ບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ວັນທີ 11 ມິຖຸນາ. ແນ່ນອນ ພົບກັນກໍມີເລື່ອງລາວທີ່ໜ້າສົນໃຈເຂົ້າມາພູດຄຸຍ ແລ້ວກໍວິເຄາະກັນ. ທ່ານໃດທີ່ເຂົ້າມາແລ້ວກໍຄອມເມັນເຂົ້າມາທັກທາຍສະບາຍດີກັນທ່ານຜູ້ຊົມ. ໃນ EP ນີ້ກໍເວົ້າເຖິງເລື່ອງຂອງໂຄງສ້າງພື້ນຖານ ນັ້ນກໍຄືຖະໜົນທາງຂອງປະເທດໄທ ທີ່ວ່າປິດຈອບ 100 ເປີເຊັນ ສົດໆຮ້ອນໆເນາະ. ປິດຈອບໂຄງການນີ້ກໍຄື 546 ລ້ານບາດ, ຂະຫຍາຍສີ່ເລນທາງຫຼວງໝາຍເລກ 2275 ເພັດຊະບູນເນາະ ເຊື່ອມເໜືອເຂົ້າກັບອີສານທ່ານຜູ້ຊົມ. ນີ້ແຫຼະກໍຄືຖະໜົນທີ່ວ່າບໍ່ໄດ້ເປັນເມືອງໃຫຍ່, ບໍ່ໄດ້ເປັນເມືອງຫຼັກ, ບໍ່ໄດ້ເປັນເມືອງຫຼວງເນາະ, ບໍ່ໄດ້ວ່າແທບຈະທຸກພື້ນທີ່, ທຸກຊອກ, ທຸກຊອຍ ທີ່ເປັນທາງຫຼັກຂອງປະເທດໄທ ມີການພະຍາຍາມຂະຫຍາຍເປັນສີ່ເລນ, ຫົກເລນ ແລ້ວກໍແປດເລນທ່ານຜູ້ຊົມ. ນີ້ແຫຼະກໍຄືຄວາມສວຍງາມເນາະ, ຄວາມສວຍງາມຫຼາຍ, ເຖິງວ່າຈະບໍ່ໄດ້ເປັນເຂດໃນເມືອງ, ເຂດທີ່ເປັນເຂດທ່ອງທ່ຽວ ຫຼືວ່າເຂດເປັນໜ້າເປັນຕາຫຍັງ, ແຕ່ວ່າທຸກພື້ນທີ່ ທຸກບ່ອນເນາະ, ທາງໄປໜ້າຕ່າງໆ ຕ້ອງສຸດຍອດເນາະ ໃນການເດີນທາງ. ນີ້ແຫຼະກໍຄືສີ່ເລນສວຍງາມທ່ານຜູ້ຊົມ. ຖ້າຫາກວ່າເປັນປະເທດອື່ນເນາະ ເຊັ່ນວ່າໃນ ສປປ ລາວນີ້ ສ່ວນໃຫຍ່ເນາະ ໃນແຕ່ລະແຂວງທົ່ວປະເທດລາວນະ ບໍ່ວ່າຈະເປັນໃນເມືອງກໍຕາມທ່ານຜູ້ຊົມ, ສ່ວນໃຫຍ່ແລ້ວກໍເປັນທາງສອງເລນ, ສອງເລນທີ່ວ່າຢູ່ໃນເສັ້ນດຽວກັນເນາະ, ທາງໄປແລ້ວກໍທາງກັບສວນກັນເລີຍ, ເປັນສອງເລນທີ່ຂັບໃນເບື້ອງດຽວກັນທ່ານຜູ້ຊົມ. ແຕ່ວ່ານີ້ຄືແຖວນອກ ແຖວອີສານ ແຖວຊົນນະບົດເນາະ, ບໍ່ໄດ້ເປັນແຖວໃນເມືອງນະທ່ານຜູ້ຊົມ, ກໍຄືແບ່ງກັນຊັດເຈນສອງຟາກທາງ, ຝັ່ງລະສອງເລນ ເປັນສີ່ເລນໄປກັບທ່ານຜູ້ຊົມ. ນີ້ຄືສິ່ງທີ່ແມັກນັ້ນຊື່ນຊົມມາຕະຫຼອດໃນເລື່ອງຂອງຖະໜົນໄທ, ເພາະມັນຈະມີຄວາມປອດໄພແມ່ນບໍ່? ຝັ່ງໄປສອງເລນ, ຝັ່ງກັບສອງເລນ, ແລ້ວກໍມີເກາະກັ້ນກາງເອົາໄວ້, ເຮັດໃຫ້ມັນລົດຄວາມຮຸນແຮງ ແລ້ວກໍລົດອຸບັດຕິເຫດເນາະ. ເພາະວ່າຖ້າຫາກວ່າມັນຢູ່ໃນເລນດຽວກັນຫັ້ນນະ, ທາງໄປທາງກັບມັນຈະປະທະກັນເຊິ່ງໆໜ້າເນາະ, ແຕ່ວ່ານີ້ກໍຄືມັນແຍກກັນຊັດເຈນ ແລ້ວກໍສວຍງາມ, ໄຟສ່ອງລະຫວ່າງທາງນີ້ກໍຄືສຸດຍອດ, ຕັ້ງຕິດກັນຖີ່ໆໆໄປລະຫວ່າງທາງ ໃຫ້ຄວາມສະຫວ່າງ ແລ້ວກໍປອດໄພທ່ານຜູ້ຊົມ. ນີ້ແຫຼະກໍຄືສຸດຍອດຫຼາຍເນາະ. ມາເບິ່ງເຖິງສາລະສຳຄັນຂອງໂຄງການດັ່ງກ່າວນີ້ກໍຄື ກົມທາງຫຼວງໄດ້ກໍ່ສ້າງຂະຫຍາຍທາງຫຼວງໝາຍເລກ 2275 ຊ່ວງບ້ານໜອງພວງໄປຫາບ້ານເນີນຄົນທາ. ເຊິ່ງຖ້າເຮົາໄປເສີດເບິ່ງ ຫຼືວ່າຫາຂໍ້ມູນກ່ຽວກັບການທຳໂຄງສ້າງພື້ນຖານ, ມັນຈະເປັນຖະໜົນທາງທົ່ວໄປ ຫຼືວ່າທາງຍົກລະດັບ, ມໍເຕີເວຕ່າງໆ ກໍຄືໄທພະຍາຍາມສ້າງຢູ່ທຸກວີທຸກວັນ, ແທບຈະນຳບໍ່ທັນເນາະ ວ່າໂຄງການໃດເປັນໂຄງການໃດ. ທາງໃດມີສອງເລນກໍຂະຫຍາຍເປັນສີ່ເລນ, ຖ້າວ່າສີ່ເລນບໍ່ພໍ ຂະຫຍາຍເປັນຫົກເລນ ແປດເລນທ່ານຜູ້ຊົມ. ແລ້ວກໍທາງຍົກລະດັບ ຫຼືວ່າມໍເຕີເວນີ້ກໍຄືສ້າງກັນແບບບໍ່ຢຸດບໍ່ຢ່ອນເນາະ. ນີ້ແຫຼະກໍຄືວິໄສທັດໃນການໃຫ້ຄວາມສົນໃຈກັບຖະໜົນທາງ. ນັ້ນຈຶ່ງບໍ່ແປກແຫຼະວ່າຄົນໄທນະ ບໍ່ໄດ້ຮຽກຮ້ອງຫາລົດໄຟຄວາມເລັວສູງປານນັ້ນເນາະ, ກໍຄືສ້າງໄປ, ຖ້າວ່າສຳເລັດກໍຄືສຳເລັດ, ຖ້າວ່າຍັງບໍ່ສຳເລັດເທື່ອກໍອົດໃຈລໍໄດ້ເນາະ. ແຕ່ວ່າຖະໜົນທາງໃນການເດີນທາງນີ້ມັນສະດວກສະບາຍ ແລ້ວກໍມີລົດໃນການເດີນທາງກັນເອງທ່ານຜູ້ຊົມ. ຄອບຄຸມພື້ນທີ່ອຳເພີບຶງສາມພັນ ແລະກໍອຳເພີໜອງໄຜ່ ຈັງຫວັດເພັດຊະບູນ, ໄລຍະທາງລວມປະມານ 11.28 ກິໂລແມັດ, ວົງເງິນກໍ່ສ້າງຢູ່ທີ່ 546.7 ລ້ານບາດ. ຍົກລະດັບຈາກຖະໜົນສອງຊ່ອງຈະລາຈອນໃຫ້ເປັນສີ່ຊ່ອງຈະລາຈອນຕາມມາດຕະຖານຂອງຊັ້ນພິເສດ, ຕິດຕັ້ງໄຟຟ້າ, ແສງສະຫວ່າງ ແລະກໍອຸປະກອນຄວາມປອດໄພຄົບຖ້ວນທ່ານຜູ້ຊົມ. ນີ້ກໍຄືພາບລວມເນາະ ສາລະສຳຄັນຂອງໂຄງການນີ້. ເຮົາມາວິເຄາະຕາມສະໄຕຂອງຊ່ອງເຮົາ, ວິເຄາະປະເດັນທີ່ໜ້າສົນໃຈ. ໜຶ່ງເລີຍກໍຄື ຍົກລະດັບເສັ້ນເລືອດເສດຖະກິດ ເຊື່ອມພາກເໜືອກັບພາກອີສານ, ເຊິ່ງທາງຫຼວງໝາຍເລກ 2275 ນີ້ນະ ບໍ່ໄດ້ເປັນພຽງແຕ່ຖະໜົນລະດັບທ້ອງຖິ່ນ, ແຕ່ເປັນເສັ້ນທາງເຊື່ອມການເດີນທາງລະຫວ່າງພາກເໜືອຕອນລ່າງ ແລະກໍພາກຕາເວັນອອກສຽງເໜືອທ່ານຜູ້ຊົມ. ຜົນທີ່ຈະເກີດຂຶ້ນເລີຍກໍຄື ລົດເວລາໃນການຂົນສົ່ງສິນຄ້າ, ເພີ່ມຄວາມຄ່ອງຕົວຂອງລົດບັນທຸກ, ຮອງຮັບການເຕີບໂຕຂອງການຄ້າໃນພູມິພາກ. ຂໍ້ສອງສຳຄັນທ່ານຜູ້ຊົມ, ຂໍ້ສອງກໍຄືການແກ້ບັນຫາຄໍຂວດດ້ານໂລຈິສຕິກ. ຄຳວ່າຄໍຂວດນີ້ກໍຄືເປັນເສັ້ນທາງຈະລາຈອນ, ມັນຈະເປັນທາງບົກ ຫຼືວ່າທາງນ້ຳເນາະ, ມັນຈະມີຊ່ອງທີ່ວ່າມັນແຄບແມ່ນບໍ່, ເຮັດໃຫ້ລົດໄປຕິດທີ່ຈຸດນັ້ນ. ສະນັ້ນຕ້ອງມີການແກ້ໄຂຈຸດນີ້ເພື່ອໃຫ້ລົດ ຫຼືວ່າລະບາຍອອກໄປໄດ້ງ່າຍທ່ານຜູ້ຊົມ. ເຊິ່ງວ່າທີ່ຜ່ານມາເນາະ ເສັ້ນທາງຮອງຮັບລົດບັນທຸກທີ່ວ່າຈຳນວນຫຼາຍ, ລົດບັນທຸກຜ່ານທາງນີ້ນະທ່ານຜູ້ຊົມ ເປັນຈຳນວນຫຼາຍ, ບັນຫາເດີມເລີຍກໍຄື ຖະໜົນເປັນສອງເລນໃນເມື່ອກ່ອນ, ຮອງຮັບລົດບັນທຸກໄດ້ຈຳກັດ, ການແຊງນັ້ນທຳໄດ້ຍາກ, ເຮັດໃຫ້ເກີດຄວາມລ່າຊ້າໃນການຂົນສົ່ງແມ່ນບໍ່? ເມື່ອຂະຫຍາຍເປັນສີ່ເລນໃນປັດຈຸບັນເນາະ, ລົດບັນທຸກ ແລະ ກໍລົດທົ່ວໄປນັ້ນແຍກການເຄື່ອນຕົວໄດ້ດີຂຶ້ນທ່ານຜູ້ຊົມ, ລົດຕົ້ນທຶນດ້ານເວລາ ແລະ ກໍເຊື້ອເພີງ. ອັນນີ້ກໍເປັນຂໍ້ເບສິກເນາະ, ເມື່ອມັນຂັບເຄື່ອນໄດ້ລື່ນໄຫຼຫຼາຍຂຶ້ນ, ລົດການແອອັດ ຫຼືວ່າລົດການລົດຕິດນະ, ການເຜົາໄໝ້ເຊື້ອເພີງມັນກໍລົດລົງແມ່ນບໍ່? ເພີ່ມປະສິດທິພາບຂອງລະບົບໂລຈິສຕິກ. ຂໍ້ທີສາມນີ້ກໍຄື ໜູນພາກກະເສດຂອງເພັດຊະບູນທ່ານຜູ້ຊົມ. ເພັດຊະບູນນັ້ນແນ່ນອນເນາະ ເປັນພື້ນທີ່ທີ່ຜະລິດສິນຄ້າກະເສດທີ່ສຳຄັນ. ປະໂຫຍດທີ່ຄາດວ່າຈະໄດ້ຮັບເລີຍກໍຄື ຂົນສົ່ງຜົນຜະລິດໄດ້ລວດເລັວຍິ່ງຂຶ້ນ, ລົດຄວາມເສຍຫາຍຂອງສິນຄ້າກະເສດ, ເຊື່ອມຕະຫຼາດປາຍທາງໄດ້ມີປະສິດທິພາບຫຼາຍຂຶ້ນ. ເພາະວ່າເລື່ອງຂອງສິນຄ້າພືດຜັກການກະເສດຕ່າງໆແມ່ນບໍ່? ມັນບໍ່ຄືສິນຄ້າແຫ້ງ ຫຼືວ່າສິນຄ້າສຳເລັດຮູບເນາະ ທີ່ວ່າຈະເກັບໄດ້ນານນະ. ກໍຄືຖ້າວ່າເດີນທາງລ່າຊ້າ ບວກກັບອາກາດຮ້ອນ ເຮັດໃຫ້ບູດເນົ່າເສຍ. ສະນັ້ນ ການທີ່ລົດໄລຍະເວລາໃນການຂົນສົ່ງ ໃນການເດີນທາງ ມັນກໍຈະຮັກສາຄວາມສົດໃໝ່ຂອງສິນຄ້າກະເສດເຫຼົ່ານີ້ ກໍເພີ່ມມູນລະຄ່າທ່ານຜູ້ຊົມ. ຖືວ່າເປັນໂຄງສ້າງພື້ນຖານທີ່ຊ່ວຍເພີ່ມສັກກະຍະພາບໃນການແຂ່ງຂັນຂອງກະເສດຕະກອນໃນໄລຍະຍາວ. ແລະ ຂໍ້ທີສີ່ກໍຄື ສົ່ງເສີມການທ່ອງທ່ຽວໃນພູມິພາກ. ແນ່ນອນເນາະ ນອກຈາກການຂົນສົ່ງສິນຄ້າແລ້ວ ກໍຕາມມາດ້ວຍການເຄື່ອນຍ້າຍຄົນ ຫຼືວ່ານັກທ່ອງທ່ຽວ, ການເດີນທາງທີ່ສະດວກສະບາຍຍິ່ງຂຶ້ນ ກໍຊ່ວຍກະຕຸ້ນການທ່ອງທ່ຽວ ກໍຄືມີຜົນຫຼາຍ. ການທີ່ເຮົາຈະໄປທ່ຽວແຫ່ງໃດແຫ່ງໜຶ່ງເນາະ ຖ້າວ່າມັນເດີນທາງຍາກ ເຮົາກໍຍົກເລີກແຜນເນາະ, ຖ້າວ່າມັນໄປໄດ້ງ່າຍ ເຮົາກໍຢາກໄປແມ່ນບໍ່? ຜົນເຊີງບວກເລີຍກໍຄື ນັກທ່ອງທ່ຽວນັ້ນເດີນທາງໄດ້ລວດເລັວຂຶ້ນ ແລະ ກໍປອດໄພຂຶ້ນ. ເມືອງລອງຕາມແນວເສັ້ນທາງມີໂອກາດໄດ້ຮັບປະໂຫຍດທາງເສດຖະກິດ, ເກີດການກະຈາຍລາຍໄດ້ສູ່ຊຸມຊົນ, ກະຈາຍນັກທ່ອງທ່ຽວໄປຕາມພື້ນທີ່ຕ່າງໆ ທ່ານຜູ້ຊົມ. ສຸດທ້າຍຂໍ້ທີຫ້າເລີຍກໍຄື ເພີ່ມຄວາມປອດໄພບົນທ້ອງຖະໜົນ, ເຊິ່ງຂໍ້ນີ້ກໍເປັນຂໍ້ທີ່ສຳຄັນສຸດໆເນາະ. ໃນການຂະຫຍາຍຊ່ອງຈະລາຈອນ ແລະ ກໍຕິດຕັ້ງລະບົບໄຟສ່ອງສະຫວ່າງ, ແນ່ນອນເນາະວ່າຊ່ວຍລົດຄວາມສ່ຽງໃນການອຸບັດຕິເຫດ. ປະໂຫຍດເລີຍກໍຄື ລົດການແຊງໃນຈຸດສ່ຽງແມ່ນບໍ່? ເພີ່ມທັດວິໄສໃນຊ່ວງກາງຄືນເນາະ, ທັດສະນະວິໄສໃນຊ່ວງກາງຄືນ, ຮອງຮັບປະລິມານການຈະລາຈອນໃນອະນາຄົດໄດ້ດີຍິ່ງຂຶ້ນ. ຈາກທີ່ເມື່ອກ່ອນກໍຄືເປັນສອງເລນ, ມັນເປັນພື້ນທີ່ຄໍຂວດເນາະ, ລົດຕິດ, ລົດແອອັດ, ທ່ານຜູ້ຊົມ, ເຮັດໃຫ້ເສຍຜົນປະໂຫຍດໃນຫຼາຍໆຢ່າງ. ແລ້ວກໍໃນເລື່ອງຂອງມຸມມອງໃນເຊີງຍຸດທະສາດການວິເຄາະ ແລ້ວກໍຄື ໂຄງການນີ້ຖ້າຫາກວ່າເບິ່ງຜິວເຜີນເນາະ ອາດຈະເປັນການຂະຫຍາຍຖະໜົນພຽງແຕ່ 11 ກິໂລເມັດເທົ່ານັ້ນ ກໍບໍ່ໄດ້ໄກຫຍັງຫຼາຍເນາະ, ແຕ່ວ່າໃນເຊີງຍຸດທະສາດຖືວ່າເປັນການອຸດຊ່ອງວ່າງຂອງໂຄງຂ່າຍຄົມມະນາຄົມ ລະຫວ່າງພາກເໜືອ ແລ້ວກໍພາກອີສານ ທ່ານຜູ້ຊົມ, ກໍຄືການແກ້ໄຂບັນຫາຄໍຂວດນັ້ນແຫຼະ. ສິ່ງທີ່ລັດໄດ້ກັບມາກໍຄື ປະສິດທິພາບຂອງການຂົນສົ່ງທີ່ສູງຂຶ້ນ, ຕົ້ນທຶນໂລຈິສຕິກທີ່ລົດລົງ, ຄວາມປອດໄພໃນການເດີນທາງທີ່ດີຂຶ້ນ, ການກະຕຸ້ນເສດຖະກິດ, ການທ່ອງທ່ຽວ ແລະ ພາກກະເສດໃນພື້ນທີ່ ທ່ານຜູ້ຊົມ. ເຊິ່ງກ່າວໄດ້ວ່າໂຄງການນີ້ເປັນອີກໜຶ່ງຈິກຊໍທີ່ສຳຄັນໃນການພັດທະນາໂຄງຂ່າຍຖະໜົນສາຍລອງເນາະ ໃຫ້ມີມາດຕະຖານໃກ້ຄຽງກັບເສັ້ນທາງຫຼັກ, ຮອງຮັບການເຕີບໂຕທາງເສດຖະກິດໃນພູມິພາກໄລຍະຍາວ ທ່ານຜູ້ຊົມ. ແລະ ກໍຄືເລື່ອງຂອງຖະໜົນທາງເນາະ ໝາຍເລກ 2274 ເພັດຊະບູນ ເຊື່ອມເໜືອອີສານ ກໍມີຄວາມພະຍາຍາມໃນການພັດທະນາທຸກໆເສັ້ນທາງ, ທຸກໆຊອກ, ທຸກມຸມ, ທຸກຕາລາງນິ້ວຂອງໄທ. ບ່ອນໃດທີ່ເປັນສອງຢູ່ ອັບເກຣດເປັນສີ່, ສີ່ບໍ່ພໍກໍທົບເປັນແປດ, ສ້າງໃໝ່ແບບບໍ່ຢຸດບໍ່ຢ່ອນ ທ່ານຜູ້ຊົມ. ທາງໃດມັນຜຸພັງກໍຮື້ແປງໃໝ່ ແມ່ນບໍ່? ຖະໜົນມໍເຕີເວຕ່າງໆນີ້ບໍ່ຕ້ອງເວົ້າເຖິງເນາະ, ສ້າງຢູ່ທຸກວີ່ທຸກວັນ ທ່ານຜູ້ຊົມ. ແລະ ກໍຄືຄວາມວິໄສທັດເນາະຂອງໄທເລີຍ ກໍຄືການພັດທະນາຖະໜົນທາງທີ່ເປັນເສັ້ນເລືອດທີ່ສຳຄັນຕໍ່ກັບການພັດທະນາປະເທດ. ທ່ານຜູ້ຊົມເດ ມີຄວາມເຫັນແນວໃດຕໍ່ກັບເລື່ອງນີ້ ຫຼືວ່າມີຂໍ້ມູນ ຫຼື ປະສົບການຈິງກ່ຽວກັບເສັ້ນທາງແຫ່ງນີ້ ຫຼືວ່າເປັນຄົນໃນພື້ນທີ່ກໍຍິ່ງດີເນາະ, ຄອມເມັນເຂົ້າມາ ທ່ານຜູ້ຊົມ, ພູດຄຸຍກັນຕາມສະໄຕຂອງເຮົານີ້ແຫຼະ ສະບາຍໆ, ພູດຄຸຍກັບແມັກ ພູດຄຸຍກັບທ່ານຜູ້ຊົມດ້ວຍກັນເອງກໍເຕັມທີ່ ກໍຄອມເມັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.